ສະບາຍດີ ແນວທາງຫວຍລາວເນາະ ສູດຕົວເດັ່ນປະຈຳວັນທີ 5 ເດືອນ 10 2022 ເນາະ ກໍຈະມາເຈາະໃຫ້ເບິ່ງເນາະ ກ່ຽວກັບຕົວເດັ່ນເນາະ ວິ່ງຮູດເນາະ ກໍຖືວ່າມາຝາກມາຕ້ອນເນາະ ກ່ຽວກັບເລກຫວຍພັດທະນາລາວມື້ນີ້ເນາະ ງວດກ່ອນອອກ 49 ເນາະ ມາເບິ່ງງວດນີ້ຈະອອກເປັນຈັ່ງໃດເນາະ. ເລກຕົວເດັ່ນເນາະ ອາດຈະເປັນຄືເກົ່າເນາະ ຈະປັບສູດແຕ່ອອກມາແບບນີ້ເນາະ. ງວດກ່ອນຄືບອກເນາະ ເກົ້າເນາະ ອາດຈະກັບເປັນຕົວເລກນີ້ເນາະ ດຽວຈະໃຫ້ເປັນເດັ່ນເນາະ ຄືເກົ່າເນາະ ຕົວເລກນີ້ 90 91 92 93 94 95 96 97 98 99 ນີ້ຄືເລກຕົວເດັ່ນເນາະ ແຕ່ວ່າເຮົາຈະມາຄັດເອົາເນາະ ເຮົາຈະມາຄັດເອົາເນາະ ໂອເຄ. ຈະມາຄັດເອົາ ເກົ້າ ອາດຈະເປັນຕົວເດີມເນາະ ແຕ່ມາໄດ້ເນາະ ອາດຈະເປັນ 9749 ໂອ້ ມາຕົວເດີມເນາະ 99 94 97 ນະ ໂອເຄ ໂອ້ ຂໍອະໄພເນາະ ກ້ອງ ຕົວຮອງບາດນີ້ ຮອງກໍເປັນສູນຄືເກົ່າເນາະ 00 01 02 03 04 05 06 07 08 09 ເນາະ ຈະປະມານນີ້. ໂອ້ ເພິ່ນເຂົ້າມາອີກ 49 09 ໂອ້ ເລກຄວາຍ ເລກຄວາຍນີ້ສອງ ຫຼາຍງວດແລ້ວເນາະ. ຄັນເຂົ້າມາອີກກໍສົມຄວນເນາະ 04 ນຳ ຈັບຕາ 04 ໄວ້ໃຫ້ດີ 07 ສາມຕົວເນາະ ຢູ່ປະມານນີ້. ໂອເຄ ລອງມາຈັບໄປເບິ່ງກັນໄດ້ເນາະ ມັກຕົວໃດເນາະ ກໍຢ່າລືມ ຖ້າມັກສາມາດຈົດໄວ້ບັນທຶກໄວ້ເນາະ ບໍ່ມັກສາມາດເລື່ອນຜ່ານໄດ້ເນາະ. ຄລິບຂອງພວກເຮົາກໍເປັນພຽງແນວທາງເນາະ ບໍ່ແມ່ນເປັນການໃຫ້ເລກເດັດແຕ່ຢ່າງໃດເນາະ ຄືຈະເຂົ້າໃຈເນາະ ຖ້າຫຼາຍຄົນທີ່ວ່າເບິ່ງຄລິບນີ້ເນາະ ຕົວເດັ່ນຕົວຮອງ ກະຊິມີສ່ຳນີ້ເນາະ ແນວທາງຂອງພວກເຮົາເນາະ ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມເນາະ. ພົບກັນໃໝ່ໃນຄລິບໜ້າ ຂໍໃຫ້ທຸກທ່ານນັ້ນໂຊກດີເນາະ ເບິດທຸກຜູ້ທຸກຄົນ.